ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ຖ້າວ່າຜູ້ໃດເຂົ້າມາເບິ່ງມາຊົມຄລິບບ່າວຍືງ ກໍຂໍໃຫ້ລ່ຳໃຫ້ລວຍເນາະ, ສຸຂະພາບແຂງແຮງເນາະ. ແລ້ວກະສຳລັບມື້ນີ້ແມ່ນຂ້ອຍເຂົ້າປ່າໄປຕັດໄມ້ເນາະ, ໄມ້ທີ່ເຮົາຈະເຮັດຖຽງໄຮ່ຂອງເຮົານີ້ແຫຼະ. ອັນນີ້ກະອອກມາແຕ່ເຊົ້າໆ ພີ່ນ້ອງ. ສ່ວນເມຍຍັງຢູ່ບ້ານເນາະ, ເມຍບໍ່ໄດ້ໄປ ເພາະວ່າເມຍກະເຈັບທ້ອງເນາະ. ເຈັບທ້ອງຄືລູກສາວເຈັບທັງສອງນັ້ນແຫຼະຊ່ວງນັ້ນ, ແຕ່ວ່າດຽວນີ້ນີ້ເມຍອີກເຈັບເນາະ, ເຈັບທ້ອງກໍເລີຍພັກຢູ່ບ້ານເນາະ, ກໍເລີຍມາແຕ່ຄົນດຽວ. ມື້ນີ້ແມ່ນຂ້ອຍຊິຕັດໄມ້ ແລ້ວກໍໄປແບກກະໄມ້ພຸງທີ່ເຮົາຕັດໄວ້ມື້ນັ້ນເນາະ, ແລ້ວຂ້ອຍຊິຕັດສ່ຳນັ້ນ ແລ້ວກໍຈຶ່ງກັບບ້ານເນາະ, ມາເຮັດກິນເຮັດຢາກຢູ່ບ້ານເນາະ ຕາມເດີມຕາມເຄີຍເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວໆເລີຍ. ມື້ນີ້ເຮົາກະຊິເຂົ້າເລີຍເນາະ, ເຂົ້າຂ້າງໃນປ່າ ຊິໄປຕັດໄມ້ ຊິມາເຮັດຖຽງນີ້ແຫຼະ, ຕັດເສົາ ຕັດຮາວ ຕັດອີ່ຫຍັງເບິດເນາະ. ນີ້ແຖວນີ້ແຫຼະ, ແຖວນີ້ກະມີໄມ້ນີ້ ນີ້ ໄມ້ຊຸມນີ້ແຫຼະເຮົາຕັດ. ນີ້ ຕັດເລີຍໄມ້ນີ້. ເມື່ອຍແຮງພີ່ນ້ອງເອີຍ. ນີ້ ໃຊ້ເວລາດົນຂະໜາດຕັດໄມ້ສ່ຳນີ້. ຕອນນີ້ກະໜ້າຈະພໍແລ້ວສ່ຳນີ້ຕັດນະ. ແຕ່ວ່າແຕ່ນີ້ຫາໄຮ່ຂອງເຮົານີ້ໄກຂະໜາດນະ. ບາງທີນີ້ແບກບໍ່ເບິດມື້ນີ້ນະ. ຊິແບກອັນນີ້ເຂົ້າໄຮ່. ບາງທີມື້ອື່ນຕໍ່ອີກ. ມື້ນີ້ມັນ ນີ້ ພີ່ນ້ອງເບິ່ງນີ້ ຫຼາຍຂະໜາດໄມ້. ເອົ້າ ແຕ່ເຮົາຊິຂົນເທື່ອລະໜ້ອຍເທື່ອລະໜ້ອຍນີ້ແຫຼະ. ບໍ່ເບິດດອກ ມັນຫຼາຍໄມ້ ໜັກຂະໜາດ ແຮງມັນໄກອີກ. ແຕ່ນີ້ແມ່ນເຮົາຂົນໄປໄວ້ຢູ່ທາງອີກ. ອນນີ້ກະລຽບຮ້ອຍພີ່ນ້ອງເນາະ ແບກເອົາໄວ້ຢູ່ແຄມທາງນີ້. ແຕ່ນີ້ໄປຫາໄຮ່ອີກມັນໄກເນາະ ນີ້ ທາງນີ້ແຫຼະ ທາງໄປໄຮ່. ອັນນີ້ເຮົາແບກອອກຈາກປ່າລຽບຮ້ອຍ. ນີ້ເຮົາຈະມັດເນາະ ເພາະວ່າທາງມັນຍາກ ຖ້າວ່າເຮົາບໍ່ມັດນີ້ມັນອອກສົ່ງໂລກສົ່ງເລກນີ້ຍາກອີກ ມັດໄວ້ອີກ ຈຶ່ງສະບາຍເຮົາແບກ. ມັດສຸດທ້າຍແລ້ວພີ່ນ້ອງ ຫົກຖ້ຽວ ຖ້ຽວ ແຕ່ນີ້ໄປພຸ້ນນີ້ປະມານ 60 ບໍ່ແມ່ນ 60 600 ແມັດ 600 ແມັດເດ້ ຄວາມໄກ ແຕ່ນີ້ຫາໄຮ່. ບ່າວຍືງກໍບໍ່ໄດ້ພັກບໍ່ໄດ້ຜ່ອນພີ່ນ້ອງ. ອັນນີ້ມັດສຸດທ້າຍ ເບິ່ງກ່ອນຈັກໜ້ອຍ ຖ້າວ່າມັນທັນກະບ່າວຍືງຊິລົງໄປເອົາໄມ້ພຸງທີ່ເຮົາໄວ້ມື້ນັ້ນແຫຼະ. ຖ້າວ່າເບິ່ງບໍ່ທັນກະບໍ່ມາເອົາ. ເມື່ອຍແຮງອີ່ຫຼີພີ່ນ້ອງ. ຕອນນີ້ກະລຽບຮ້ອຍ ເຮົາແບກໄມ້ຂອງເຮົາ ຫົກຖ້ຽວເນາະ ຫົກຮອບ ເຮົາແບກ ໜັກອີ່ຫຼີພີ່ນ້ອງເນາະ. ອັນນີ້ແມ່ນຮືໄຮ່ທີ່ເມຍເຮັດໄວ້ມື້ນັ້ນເນາະ. ໂອເຄ ມີແຕ່ເຮົາຊິພັກກ່ອນຈັກຄາວໜຶ່ງ. ອໍ ບໍ່ໄຫວພີ່ນ້ອງເອີຍ. ຕອນນີ້ກະເວລາ 12 ໂມງແລ້ວ ຊິລົງໄປແບກໄມ້ພຸງກະບໍ່ໄຫວແລ້ວ ເພາະວ່າແຕ່ນີ້ເຮົາຍ່າງຫາບ້ານກະຍັງໄກອີກ. ບາງທີຮອດບ້ານນີ້ 1 ໂມງປາຍພຸ້ນແຫຼະຈຶ່ງຮອດ. ດຽວນີ້ກະ 12 ໂມງຍັງ ຮອດບ້ານນີ້ປະມານ 1 ໂມງປາຍ. ໄວ້ມື້ໜ້າອີກ ບໍ່ທັນແລ້ວມື້ນີ້ພີ່ນ້ອງເນາະ. ເມື່ອກີ້ນີ້ຄິດວ່າທັນ ຖ້າວ່າປະມານ 11 ໂມງປາຍນີ້ເຮົາຍັງລົງໄປແບກ ແຕ່ວ່ານີ້ 12 ໂມງຍັງແລ້ວ. ເອົາໄວ້ມື້ໜ້າເນາະພີ່ນ້ອງເນາະ. ອັນນີ້ຂ້ອຍຊິຂຶ້ນໄປປູກອັນນີ້ກ່ອນ ນີ້ ຫອມບົວນີ້ ຕົ້ນຫອມບົວ ຂຶ້ນໄປປູກຢູ່ເທິງ ຢູ່ໄຮ່ຫັ້ນ. ຕອນນີ້ກະລຽບຮ້ອຍ ເຮົາປູກເນາະ ແຕ່ເຮົາຊິກຽມກັບບ້ານເລີຍ. ແດດແຮງພີ່ນ້ອງເນາະ. ຕອນນີ້ເຮົາກະມາຮອດບ້ານເນາະ ມື້ນີ້ຊິເຮັດອາຫານທ່ຽງກິນພີ່ນ້ອງເນາະ ຄືຊິ ຕົ້ມນ້ຳ ຊິລວກຜັກພີ່ນ້ອງ ແລ້ວກະປີ້ງປາທູນີ້ ປາທູສາມໂຕ ເຮົາຈະເອົາມາປີ້ງນະພີ່ນ້ອງເນາະ ແລ້ວກະຊິຕຳແຈ່ວ ລວກຜັກ ອາຫານແບບເຮັດກິນງ່າຍໆ ພີ່ນ້ອງເນາະ. ນີ້ແຫຼະ ຍອດໝາກບວບ ບໍ່ແມ່ນໝາກບວບ ຍອດໝາກອຶນີ້ ເຮົາຊິລວກເນາະ. ບາດນີ້ເຮົາຈະລວກເລີຍ ຜັກຂອງເຮົາ ເອົາໄວ້ອີກປະມານນີ້ແຫຼະ ພໍລະຊິ ເຮົາລວກຜັກແລ້ວຈຶ່ງມາປີ້ງປາທູເນາະ. ຮຽບຮ້ອຍພີ່ນ້ອງ ລວກຜັກ ເຮົາຊິຂົ້ວໝາກພິກກ່ອນເນາະ ກະທຽມ ແລ້ວຈຶ່ງຄ່ອຍປີ້ງປາທູເນາະ. ຊີ້ນໝູພີ່ນ້ອງ ເອົາຊີ້ນໝູອີກມາປີ້ງນຳ. Teka, kamis. ໃສ່ເກືອ ໃສ່ຜົງນົວ ຕອນນີ້ກະໃກ້ຊິສຸກແລ້ວ ປີ້ງປາທູກັບຊີ້ນໝູ. ປຸງແຈ່ວພີ່ນ້ອງ. ຕອນນີ້ກະໜ້າຈະສຸກແລ້ວພີ່ນ້ອງເນາະ. ປີ້ງແຮມໆເລີຍພີ່ນ້ອງເນາະ. ຮຽບຮ້ອຍພີ່ນ້ອງ. ປີ້ງປາທູນີ້. ຕອນນີ້ກະລຽບຮ້ອຍພີ່ນ້ອງເນາະ ປີ້ງຊີ້ນໝູພີ່ນ້ອງ ແລ້ວກະປີ້ງປາທູ ລວກຜັກ. ອັນນີ້ແມ່ນນ້ຳສົດ ນ້ຳຊຸບພີ່ນ້ອງເນາະ ນ້ຳເຮົາລວກຜັກ ແລ້ວກະແຈ່ວພີ່ນ້ອງເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າເຮົາ ແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ມື້ນີ້ນີ້ກິນສອງຄົນ ນ້ອງແພງນ້ອງພອຍກະນອນ. ເມຍກະເຈັບທ້ອງ ແຕ່ວ່າກິນນະຢາ ເຈັບແຕ່ມື້ຄືນນີ້ລະ. ເມຍກະອົດໄວ້ກ່ອນເນາະ ໝາກພິກກິນ. ເຖິງວ່າເຮົາຈະຕຳແຈ່ວ ແຕ່ວ່າເມຍບໍ່ກິນເນາະແຈ່ວ. ນີ້ ບ່ອນນີ້ແຫຼະຄັກ ຄົມໆ ພີ່ນ້ອງເນາະ ປາທູ. ມັນປີ້ງນີ້ເຂົ້າກັນກັບປາລວກຜັກ.